ເອົາເດີ ໜຶ່ງ ສອງ ສາມ ເຮີ ແມ່ນຫຍັງຫັກບາດນີ້ ໄມ້ຫັກເນາະ ຄິດວ່າເສົາຫັກ ໂອ້ ຄືຊິບໍ່ແມ່ນຕິ ອ້າວ ອັນນີ້ກໍເລີ່ມແລ້ວ ອັນນີ້ກໍໄດ້ ເຄີຍຄິດເຄີຍຝັນວ່າຊິມີຜູ້ໃຫຍ່ເພິ່ນຊິຊ່ອຍເຂົ້າມາເນາະ ບ່າວບຸນກະ ຄືທີມງານກໍລົມກັນແຫຼະພີ່ນ້ອງເອີຍເນາະ ກະເຮົາກໍພະຍາຍາມຖ່າຍນ້ອງບຸດເນາະ ເປັນກະບອກສຽງໃຫ້ທາງຜູ້ໃຫຍ່ເພິ່ນເຫັນເນາະ ກະ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນນ້ອງບຸດເດີພີ່ນ້ອງເດີເນາະ ພໍດີວ່າທາງຄົນສົ່ງໄມ້ພີ່ນ້ອງເນາະ ຫຼືວ່າສົ່ງເສົາບ້ານນ້ອງບຸດນີ້ແຫຼະພີ່ນ້ອງເອີຍເນາະ ເພິ່ນກຳລັງເດີນທາງມາພີ່ນ້ອງເອີຍເນາະ ຕອນນີ້ກະໜ້າຊິຮອດແລ້ວແຫຼະພີ່ນ້ອງເອີຍເນາະ ເພາະວ່າເພິ່ນອອກມາກະແຕ່ເຊົ້າພຸ້ນແຫຼະພີ່ນ້ອງ ກະຄ່ອນຂ້າງຊິໄກພໍສົມຄວນຢູ່ ເພິ່ນມາກະໄດ້ເນາະ. ເອົ້າ ກະຖ້າເບິ່ງຖ້າຊົມນຳກັນເນາະ ເສົາບ້ານນ້ອງບຸດພີ່ນ້ອງ ວ່າຊິງາມສ່ຳໃດເນາະ. ດີໃຈກັບນ້ອງບຸດຫຼາຍໆ ພີ່ນ້ອງເອີຍເນາະ ເພິ່ນກະໄດ້ເສົາເຮືອນເສົາຊານເນາະ. ຕໍ່ໄປກະຖ້າລຸ້ນຖ້າຊົມນຳກັນວ່າຊິມີຫຍັງມາເພີ່ມເຕີມພີ່ນ້ອງເອີຍເນາະ ໂດຍຖ້າເບິ່ງນຳກັນພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ຕອນນີ້ກະລົດສົ່ງເສົາມາແລ້ວພີ່ນ້ອງເອີຍເນາະ. ໂອ້ຍ ເພິ່ນຊິມາຮອດກະເຕີບໜຶ່ງພີ່ນ້ອງເນາະ ດົນເຕີບໃດ໋ພີ່ນ້ອງເອີຍ. ພີ້ທາງນ້ອງບຸດເນາະ ສະບາຍດີ. ຕື່ນເຕັ້ນຢູ່ບໍ່ເຈົ້າຂອງເສົານີ້? ຕື່ນເຕັ້ນ. ຕື່ນເຕັ້ນຢູ່ເນາະ. ໂອ້ ເຫັນບໍ່? ເປັນຈັ່ງໃດ? ຮະ? ດີໃຈ. ໂອ້ ນ້ອງຈັນກໍມາຄືກັນ ໂດຍ ມາສະແດງຄວາມຍິນດີນຳ. ສະບາຍດີເດີພີ່ນ້ອງເດີເນາະ ທາງບ່າວບຸນພີ່ນ້ອງເອີຍເນາະ. ອັນນີ້ເສົາໃຜຊະອັນນີ້? ໂອ້ ເພິ່ນຍັງບໍ່ໄດ້ເກັບເນາະ. ເອົາໆ ມາແລ້ວ ມາແລ້ວພີ່ນ້ອງເອີຍ. ອໍ ໃຜມານຳຫັ້ນນະ? ໃຜມານຳ? ບໍ່ແມ່ນ ຄືມີເດັກນ້ອຍມານຳ? ຕະຂີ້ມ່ວນ. ອໍ ສະບາຍ ບ່າວຈັນມານຳພີ່ນ້ອງເອີຍ. ມາຮອດແລ້ວ ພີ່ນ້ອງເອີຍເນາະ. ໂອ້ ງາມອີ່ຫຼີ ຄັກໆໆ. ຢັບ ຢັບ ອຶບ ໂອ້ ໂອ້ ແຮງເນາະ ລົດລາວເນາະ ຄັກອີ່ຫຼີນີ້. ໂອ້ ພີ່ນ້ອງເອີຍ ລາວຂັບໄປສັດໂກກໆໄປ. ຫາໄມ້ມາຫ້ອງກ່ອນ ມີໄມ້ມາຫ້ອງບໍ່ນ້ອງບຸດ? ຢ້ານປວກຂຶ້ນເດ້. ສະບາຍດີພີ່ນ້ອງ ສະບາຍດີເນາະ ໂດຍ. ອໍ ເສົາງາມເດ້ພີ່ນ້ອງ ງາມເນາະ ງາມຄັກອີ່ຫຼີ 15 ຄັກໆໆໆ ມາແລ້ວ ເສົາບ້ານນ້ອງບຸດເພິ່ນ ຫາເສົາງາມໆເລີຍມື້ນີ້ ຫາເອົາໄມ້ມາຫ້ອງແມ່ນ ຢ້ານປວກຂຶ້ນ ຢ້ານປວກກິນເດ້ເນາະ. ບໍ່ໄດ້ເດ້ ມາເບິ່ງກ່ອນ ເບິ່ງໃກ້ໆກ່ອນເນາະ ເນາະ ໜ້າ 15 ຍາວ 4 ແມັດ. ງາມເສົາໂຕນີ້ເນາະ ແກ່ນ ເສົາອັນໂຕເກົ່າເພິ່ນ ຫຼານເຂີຍເພິ່ນເອົາໄປຕັດເຮັດເປັນເສົາດັງເຮືອນຊະ. ໂອ້ຍ ເຮັດຊ່າງເຂົາໃໝ່ເນາະ ຫອມຢູ່ ເພິ່ນບໍ່ຢາກລອດ. ເບິ່ງໝໍນ້ອຍນັ້ນນັ່ງທີ່ນີ້ເດ້ ບໍ່ ລາວນັ່ງລາວບໍ່ໄດ້ລ້າງກົ້ນໄປຈັກ. ດົມບໍ່ລາວນັ່ງ ດົມບໍ່ລາວນັ່ງ. ໂອ້ ໄມ້ຍັງດິບຢູ່ໂຕນີ້ເນາະ ໂຕນີ້ ຍັງກໍເລີຍໃໝ່ໆ ກໍເລີຍໃໝ່ໆເລີຍ. ໂອ້ ຫາກໍອອກຈາກປ່າໄດ້ຂໍເນາະ ແລ້ວກໍແກ່ມາເລີຍ. ໂອ້ ທາງພໍ່ນ້ອງບຸດເນາະ ສະບາຍດີພໍ່ໂຕ. ໂດຍ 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 ເສົາມາຮຽບຮ້ອຍແລ້ວ ຊາວບ້ານເຈົ້າ ເພິ່ນໂທຫາ ໃຊ້ເສົາຍັງຢູ່ບໍ່? ໂອ້ຍ ຫຼານເຂີຍໄປຕັດແລ້ວ. ມີແຕ່ປະຕູໄມ້ ໄມ້ເດີ ໄມ້ມາຫ້ອງ ສາມໂຕນີ້ ນະຮະ ສາມອັນນີ້ມາ ໃຫ້ເດ້ ນ້ອງຈັນກັບນ້ອງອັນນັ້ນເອົາມາແລ້ວເນາະ ມ້າງລະຫົວຜູ້ໃດເດ້ບາດນີ້ເນາະ ມ້າງລະຫົວໃຜມາບາດນີ້ ບໍ່ຮູ້ວ່າເປັນໄມ້ຫຍັງແນ່ເນາະນີ້ເນາະ ອັນນີ້ໄມ້ຫຍັງນີ້ໂຕນີ້ ຈັ່ງວ່າ ຄັກຢູ່ ເຂົາວ່າມັນດຳຄັກເດ້ ໄມ້ແບບນີ້ແຫຼະ ເຮັດເສົາບ້ານ ນ້ຳມື ແກ່ນດີນີ້ນະ ໄມ້ມັນ ຫາຍາກບໍ່? ເອົາໃສ່ສອງອັນກໍໄດ້ແຫຼະ ນ້ຳມືມັນຫາຍາກເນາະ ເອົາອີກອັນໜຶ່ງບໍ່ ມີບໍ່ໄມ້ເພິ່ນ? ມີອີກອັນໜຶ່ງໃຄຢູ່ ເອົາອີກອັນໜຶ່ງນ້ອງຫຼ້າ ນີ້ເດ້ໄມ້ອັນ ໄມ້ຫຍັງໃສ່ຢູ່ ໄມ້ເພີນບໍ່? ສ່ວນໃຫຍ່ເພີນນະ ຕົວນີ້ໄດ້ບໍ່? ເຂົາເອົາ ພີ່ນ້ອງເອີຍເນາະ ປາດ ຫາກເອົາອອກມາຈາກປ່າສົດໆຮ້ອນໆເລີຍ ມາພີ້ ໂຕກາງ ໂຕກາງຍັງ ສຸດເລີຍ ມີແຕ່ພິກເບິ່ງບາດນີ້ ມັນງາມແຕ່ຮູບ ຈູບຫອມຢູ່ບໍ່ ເນາະ ເນາະ ແບບວ່າເຈົ້າ ງາມແຕ່ທາງນອກ ຂີ້ຮ້າຍໃນບໍ່ໄດ້ເດ້ເນາະ ເຈົ້າວ່າເນາະ ເຈົ້າວ່າຍອມມາບໍ່ຈັກເນາະ ງາມຄືນ້ອງບຸດນີ້ໃຄຢູ່ ງາມທາງນອກທາງໃນເລີຍລາວເຮັດ ເອົາ ໜຶ່ງ ນ້ອງຈັນ ມາ ມັນຕົກລົງແລ້ວ ເດີ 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 ລະວັງຕຳ ເດີ ບ່າວບຸນເດີ ເປັນອັນນັ້ນມັນກຳຄືນດີມືເດ້ ເດີ ເດີ ເອົາລົງເລີຍບໍ່? ລົງເລີຍໂລດ ຖິ້ມໂລດເນາະ ໜຶ່ງ ສອງ ສາມ ໂອ້ ຫັກເລີຍ ໂອ້ຍ ແລ້ວກັນບາດນີ້ ຫາໄມ້ໃໝ່ຊະກ່ອນ ຫາໄມ້ໃໝ່ມາ ອັນນັ້ນ ມາສອດໃສ່ນະ ມັນຫັກແລ້ວມັນບໍ່ຜ່ານແລ້ວ ຫັກແລ້ວບໍ່ຜ່ານ ກະແນມມັນຫັກ ຂ້ອຍກະເອົາຄືນ ເອົາຕົວໃໝ່ມາໃຫ້ເນາະ ຕ້ອງຖິ້ມແຮງໆເນາະ ມັນແຕກມັນຫຍັງນີ້ ແມ່ນຕ້ອງແກ່ເມືອເລີຍ ແມ່ນ ໂອ້ຍ ເດີ ເບິ່ງເດີ ມັນຍ້າຍມັນກັບ ເອີຍ ເອີຍ ໂອ້ ໂຕ ຈັກໜ້ອຍເດີ ລຸຍມາໄດ້ສອງເລມເຊົ້າວ່າ ເອົາເລີຍກໍໄດ້ ໂອເຄ ໄດ້ຢູ່ ລາຍການ ເອົາ ໜຶ່ງ ສອງ ສາມ ນ້ອງຈັນຕົກໃຈ ເດີ ເອົາໄມ້ຮອງຕົວນັ້ນ ແບບນັ້ນແຫຼະ ງາມ ຄືບາດນີ້ ມາ ເບິ່ງໂຕທີສາມບາດນີ້ ຕົວນີ້ແຫຼະ ບໍ່ປານໃດເລີຍ ຕົວນີ້ໄດ້ຢູ່ມັ້ງເນາະ ເອົາໄວ້ກາງເອົາ ອັນນີ້ ເພາະວ່າມີແຕ່ເອົານະມັນອອກ ເດີ ເອົາ ໜຶ່ງ ສອງ ສາມ ມີປ່າ ມີປ່າ ກໍມົງມີ ອັນນີ້ຄ້າຍໆຄືຕົ້ນໝາກເຫຼືອງໆ ອັນນີ້ນະ ໝາກອັນ ຈະພວກນີ້ນີ້ເບິ່ງຄື ຮະ ຕົ້ນໝາກອັນ ໝາກຫຍັງເດ້ ໝາກເຫຼືອງໆນະ ໝາກເຮົາກິນແມ່ນບໍ່? ແມ່ນໆ ໝາກຕ້ອງ ຕົ້ນໝາກຕ້ອງ ບໍ່ແມ່ນໝາກຕອງ ຕອງອ່ອນກວ່ານີ້ ໂອ້ ມີແຕ່ແນວໜັກໆເນາະ ເອົາເດີ ໜຶ່ງ ສອງ ສາມ ເຮີ ມັນຍັງຫັກບາດນີ້ ໄມ້ຫັກເນາະ ຄິດວ່າເສົາຫັກ ໂອ້ ຄືຊິບໍ່ແມ່ນຕິ ຈະເປັນແລ້ວ ໄດ້ກະ ໂອ້ ຄັກໆໆ ໄມ້ໃໝ່ນີ້ໂຄດແບບໜັກອີ່ຫຼີເນາະ ເດີ ບັນຕູ້ ບ່ອນດຽວເລີຍ ບໍ່ຕີງເລີຍ ບໍ່ຕີງເລີຍ ໜັກແຮງ ໂອ້ ມີແຕ່ອັນງາມໆ ພີ່ນ້ອງເອີຍ ຄັກອີ່ຫຼີ ອັນນີ້ແຮງສຸດຍອດໂຕນີ້ ຂ້ອຍວ່າ ໂຕນີ້ແກ່ນດີ ໄມ້ດຳ ມັນແຫ້ງແລ້ວ ແມ່ນ ເດີ one two ໂອເຄ ຮຽບຮ້ອຍ ໂອ້ ຄັກໆໆ ຄັກແລ້ວ ຄັກແລ້ວ ບາດນີ້ເນາະ ມາ ຂອບໃຈນ້ອງຈັນຫຼາຍໆເນາະ ພີ່ນ້ອງເອີຍ ໄມ້ເຊັນໄມ້ຜູ້ໃດຈັ່ງວ່າກັນນຳຫຼັງ ພີ່ນ້ອງເນາະ ເບິ່ງງົບປະມານອີກກ່ອນ ຈັ່ງຊິໄດ້ສ່ຳໃດເນາະ ໂດຍ ເພາະວ່າມາຮອບນີ້ກະເບິດໄປ 3 ລ້ານ 9 ເນາະ ເບື້ອງຕົ້ນນີ້ 3 ລ້ານ 9 ພີ່ນ້ອງ ເຫຼືອຢູ່ 6 ລ້ານ 1 ແສນ ງົບປະມານບາດນີ້ເນາະ ເບິ່ງ ດຽວບໍລິຫານຈັດການເບິ່ງ ລອງຄິດໄລ່ເບິ່ງນຳ ໄມ້ຄືໄມ້ແປມັນເນາະ ໄມ້ຂ້າງ ໄມ້ຄາງ ໄມ້ແປ້ນ ເພາະວ່າມັນກໍຍັງຫຼາຍຢ່າງຢູ່ເນາະ ຕາມງົບ ຕາມງົບພີ່ນ້ອງເອີຍເນາະ ກໍຄືຕອນນີ້ສັ່ງອັນເສົາມາກ່ອນເນາະ ເສົາງາມໆ ພີ່ນ້ອງເອີຍເນາະ ມີແຕ່ໂອນເນາະ ເປັນແນວໃດຄືບໍ່ຖື? ບໍ່ ຂະໂມຍບໍ່ຢ້ານ ຢ້ານມັນ ເຮຍເນາະ ມັນເຮຍຕາມທາງ ເຈົ້າຫົວໜ້າໂທຫາ ມາຕິ້ງຢູ່. ນີ້ພີ່ນ້ອງເອີຍ ລາວສົ່ງໄມ້ ເວລາສັ່ງແຕ່ລະເທື່ອກໍມີແຕ່ໂອນໃຫ້ຢ່າງດຽວເນາະ. ແມ່ນ. ຕັ້ງແຕ່ເຄີຍຮູ້ຈັກກັນມາພີ່ນ້ອງເອີຍ ທຸກຄັນ ຕັ້ງແຕ່ຈັກໜ່ວຍຕອນນັ້ນ ປ່ຽນເຄື່ອງໃໝ່ແລ້ວລະວ່າຈັກຫະ. ແມ່ນ. ຕອນສົ່ງເຮືອນພໍ່ຕູ້ 7 ປີ ເຂົາທຸບເຄື່ອງນັ້ນນະ ຮຽບຮ້ອຍແລ້ວ ປ່ຽນອັນໃໝ່ແລ້ວ. ມັນໄປກັບບໍ່ສົມບູນແລ້ວ. ໂອ້ຍ ບຸກບືນຂະໜາດ ຢູ່ໃສກໍໄປສົ່ງເນາະ. ຈະເອົາເງິນຫົວໜ້າຊື້ພຸ້ນແຫຼະ ຈົບ. ໃກ້ສຸດນີ້ສົ່ງຮອດໃສ ຮອດບໍ່ ຫວຽດນາມ? ບໍ່ຂ້າມຫວຽດເທົ່ານັ້ນ. ບໍ່ຂ້າມຫວຽດເທົ່ານັ້ນ. ໄປຫວຽດຂ້າມໄດ້ເນາະ. ໄດ້. ຊາຍແດນວ່າງ່າຍໆຊະເນາະ. ແພະຊາຍແດນ. ໄປທົ່ວທີບພີ່ນ້ອງເນາະ ແຖວຕົວເມືອງນີ້ ເຊໂປນນີ້ເນາະ. ເອົາ ບໍ່ໄດ້ມີນ້ຳມີໃນໃຫ້ອ້າຍເພິ່ນຊ້ຳໄດ້ນີ້ ພີ່ນ້ອງ ເບິ່ງຮຽບຮ້ອຍ. ເພາະວ່າຖ້າຕັ້ງແຕ່ເຊົ້າພຸ້ນ. ຄື 100 ມາເມື່ອກີ້ໄປເນາະ. ເອົາ ຈະປາໄວ້ຫຍັງຢູ່ເຊ? ລືມເລີຍ. ໂອ້ ໄປຖ່າຍວິວແລ້ວລືມຖືມາເລີຍເນາະ. ເອົາແລ້ວບໍ່ຈັກ. ເອົາແລ້ວປັນ. ເກັ່ງຍັງຢູ່ບ້ານສະແລວຢູ່ເນາະ. ອັນນັ້ນກໍຄືຊິຄົບແລ້ວເນາະ ໄມ້ຕອກຫອກຕາມ ບ້ານນ້ອງອາເຈືອງ. ແມ່ນ. ພີ່ນ້ອງເອີຍເນາະ ກະ ດີ ຂີ່ໂຕະຂີ່ລົດຈັກ ບໍ່ຈັກຊື່ມັນ. ເບົາໄລ. ມັນຊິແມ່ນແຕ່ຂີ່ລົດຈັກໃໝ່ໆ ອັນ ເບົາເຜິ້ງ. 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 ແລ້ວບ້ານອາໄລ ນີ້ ເພິ່ນຈົມມາເຂົາລັດຢູ່ໃນບ່ອນນັ້ນ ບ້ານເມືອງແສນ ລັດແລ້ວລົດກໍທໍ່ດັງ. ວ່າພວກແຂວງເຂົາລັດເດ້. ມື້ວານນີ້ບໍ່? ນີ້ບໍ່? ຂົນສົ່ງຫຼັງໆນີ້. ອໍ ມື້ກ່ອນໆຫັ້ນແຫຼະເນາະ. ປ່ຽນທໍ່ໃໝ່. ປ່ຽນທໍ່ໃໝ່ແລ້ວ. ຂີ່ສຽງບໍ່ດັງບໍ່ມ່ວນ. ເຈົ້າ ວານນີ້ກໍ ມື້ຊືນນີ້ກໍຍັງທ່ອນເກົ່າຢູ່ ລົດໃໝ່ໆ ສີຟ້ານະ. ອ້າວ ລາວປ່ຽນອອກ. ຢູ່ເຮືອນເຮົານີ້ບໍ່ ບ້ານນີ້ ບ້ານແກ້ງໄຂນີ້ບໍ່? ເຈົ້າບໍ່ມາສົ່ງ? ແມ່ນ. ເສົາຫົກຕົ້ນ ສົ່ງໃຫ້ນ້ອງຕົ້ນກ້າຫັ້ນຕິ. ແມ່ນ. ນັ້ນກໍຊິຍັງຊິສ້າງລາຍການໃໝ່ນຳເຈົ້າອີກຢູ່ ເນາະ. ໂທຫາເພິ່ນນັ້ນແຫຼະ ຄັນມີບໍ່ມີກໍ ບໍ່ມີແລ້ວເດີນີ້ເດີ. ຄືວານມື້ຊືນນີ້ເສົາບໍ່ມີແລ້ວໃດ໋. ຫາໄດ້ດອກຜູ້ບໍລິຫານອີກອະ. ເຈົ້າມີໜ້າທີ່ສົ່ງຢ່າງດຽວເນາະ. ມາເບິ່ງ ມາເຊັກຂອງດູພໍ່. ເຊັກຂອງເບິ່ງ. ເນາະ ຢືນໄກແທ້ໆ ຢືນໄກອີ່ຫຼີ. ມືປືນຄາເປ້. ງາມແລ້ວ. ງາມບໍ່? ຄັກໆໆເນາະ. ແຕ່ຄາວກ່ອນກີ້ ພໍ່ເຄີຍເລື່ອຍໄມ້ເລື່ອຍຕອກແບບນີ້ຢູ່ບໍ່? ບໍ່ເຄີຍລະ ເລື່ອຍບໍ່ເປັນເລີຍ. ເລື່ອຍບໍ່ເປັນເນາະ. ບໍ່ເປັນ. ໄດ້ແຕ່ໄປຖາກໄມ້ກົມແບບນັ້ນ. ກົມແບບນີ້ເນາະ ກົມແບບນີ້. ຖາກຢູ່ໃນປຸງໃນປ່າພຸ້ນແຫຼະ. ຈະໄດ້ເຮືອນຫຼັງໜຶ່ງກໍບໍ່ແມ່ນງ່າຍອີກເນາະ. ຍາວ 4 ແມັດ ໜາ 15. ຢ້ານນ້ຳຖ້ວມເດ້. ໃຫ້ນ້ຳຖ້ວມເຮືອນເຈົ້າ. ຢ້ານນ້ຳຖ້ວມ ເຮັດເຮືອນໃຫ້ລາວສູງໆແດ່ໜ້ອຍໜຶ່ງ. ເວລານ້ຳມາຈັ່ງບໍ່ຢ້ານເນາະ. ພຽງຊິບໍ່? ເວລາມັນຂຶ້ນຊ່ຳໃດໂຕະ? ຮະ? ນີ້ໆ ເຫັນບໍ່? ກັນນ້ຳ. ໃຊ້ກັນນ້ຳນະ. ນ້ຳຖ້ວມ. ອໍ ຜູ້ບໍ່? ມຸງອັນນັ້ນ ຝາອັນນັ້ນຄືພຸ້ນແຫຼະ. ໂອ້ ຮອດອັນນັ້ນ ອັນນັ້ນພຸ້ນແຫຼະ ຕະກີ້ລາວວ່າ. ຂອງລາວນີ້ກໍເຮົາ ນັ້ນເຫັນບໍ່? ຂຶ້ນມາປະມານນີ້ເນາະ. ຂຶ້ນປະມານນັ້ນແຫຼະ. ປະມານນີ້ເນາະ ວິດຫົວເຮົາເນາະ. ເຮືອນລາວກໍເນາະ. ນ້ຳເຊຢູ່ໃກ້ເນາະ. ບໍ່ ພັງເສົາເຂັມໃສ່ແລ້ວ ຫາປຸຍໃສ່ທັງຄືນຫຼາຍໆ ນ້ຳຂຶ້ນກໍຂຶ້ນນຳ. ອໍ ໂອ້ຍ ໄອເດຍລາວ. ຄັກຢູ່ ກໍຕ້ອງຫາມາ. ມັນຖ້ວມທຸກປີກໍບໍ່ໄຫວເນາະ ອັນນີ້ແບບດົນໆຈັ່ງຖ້ວມຫັ້ນນະ. ມັນບໍ່ແມ່ນມັນຊິຖ້ວມຕະຫຼອດ. ໂຕນີ້ແຫຼະໜັກອີ່ຫຼີ ຄົນຍັງເຕັ້ນໄດ້ ໂຕນີ້ເຕັ້ນໄປເທົ່າໃດ. ວ່ານີ້ບັນທຸກນີ້ ໂດຍ ຈັກມາພີ່ນ້ອງເອີຍເນາະ. ໂດຍ ໃຜກໍ ໂອ້ຍ ອິດສາວາສະໜານ້ອງເພິ່ນເດ້ ວ່າຊັ້ນ. ບັນທຸກມໍເຕີໄຊ ໃຜກໍວ່າລົດລາວ ອາຈານລາວພີ່ນ້ອງເອີຍ. ແຕ່ລົດອາຈານລາວແກ່ມາຊື່ ສີ່ສາວ ສີ່ສາວພຸ້ນ ຍັບໆໄປພຸ້ນ. ເອົາເນາະ ອັນເຂົ້າມາໃນໝູ່ບ້ານນີ້ ເຂົາເຈົ້າຊິແນມເບິ່ງເບິດແລ້ວໄດ໋ພີ່ນ້ອງເອີຍເນາະ. ແມ່ນ ຄິດວ່າ ເພາະວ່າທາງນ້ອງໆເພິ່ນນີ້ ນ້ອງຫົວກັບນ້ອງຈັນນີ້ ເພິ່ນໄດ້ລົດຄັນໜຶ່ງເດ້ເນາະ. ແລ້ວກໍ FC ຫຼາຍຄົນເພິ່ນກໍວ່າ ຄິດວ່ານີ້ແຫຼະ ເປັນຂອງນ້ອງຫົວເພິ່ນ ເອີຍ ນ້ອງບຸດພີ່ນ້ອງເອີຍເນາະ. ກໍຍາມເຫັນເມື່ອວານນີ້ກໍດີໃຈແລ້ວຈັກເນາະ. ແມ່ນບໍ່? ໂດຍ ເນາະ ບຸດສະບາ ບຸດສະບາ. ແມ່ນ ຕັ້ງ ຂ້ອຍຕັ້ງໃຫ້ລາວບຸດສະບາ. ບຸດສະບາຕາກົມ ຜົມຍາວເນາະ. ບຸດສະບາ ນ້ອງຈັນດາລາ ນ້ອງມະນີແສງ ແກ້ມໄຂ່ເນາະ. ຊື້ໃຫ້ມະນີແສງແກ້ມໄຂ່ບໍ່? ໄຂ່. ໂອ້ ເອີ ແກ້ມອຶ່ງບໍ່? ເຄີຍເຫັນບໍ່ອຶ່ງ? ງາມຢູ່ບໍ່? ງາມບໍ່ນ້ອງ? ງາມເນາະ. ງາມບໍ່? ເຈົ້າຂອງເວົ້າຫຍັງບໍ່ອອກນະ ເຈົ້າຂອງນີ້ມີແຕ່ຍິ້ມຢ່າງດຽວ. ເປັນຈັ່ງໃດເນາະ ຮູ້ສຶກແນວໃດແດ່? ເປັນຈັ່ງໃດ ຮູ້ສຶກແນວໃດ? ດີໃຈເນາະ ດີໃຈເນາະ. ເປີດແດ່ ຂໍຟັງສຽງເຕັ້ນຂອງຫົວໃຈໜ່ອຍພີ່ນ້ອງ. ຕຸບໆໆ ຢູ່ຈັກປານນີ້ເນາະ. ສົ່ງຕາມງົບກ່ອນເນາະ ແມ່ນ ເອົາທີລະຢ່າງ. ມີຫຍັງທີ່ເພິ່ນສົມທົບມາພໍໄດ້ຊື້ກ່ອນ ກໍຊິທະຍອຍເອົາມາກ່ອນເນາະ ເພາະວ່າງົບມັນກະແຈກກະຈາຍກັນ. ນຳເບົາເຮີມກໍ 2 ລ້ານເນາະ. ດຽວຈັ່ງລວບລວມກັນອີກເທື່ອໜຶ່ງພີ່ນ້ອງ ເບົາເຮີມມາພໍ້ກັນ ແລ້ວຈັ່ງປະສານ ແລ້ວກະໂອ້ລົມກັນຕື່ມເນາະ ແລ້ວກະໃຫ້ທາງທີມງານ ທາງລຸງຈັນມາໄລ່ເບິ່ງໄມ້ກັນອີກເທື່ອໜຶ່ງວ່າ ຊິເອົາໄມ້ຕົວໃດອີກມາອີກເນາະ. ມັນຈະມີໄມ້ 5 ຄູນ 15 ເນາະ ໄມ້ 5 ຄູນ 12 5 ຄູນ 12 4 ຄູນ 8 ໄມ້ແປ້ນປູ ແປ້ນປູອີກ. ສີ່ຢ່າງນີ້ແຫຼະສຳຄັນ. ແຕ່ລາວກໍບໍ່ຕ່ຳກວ່າ 10 ປາຍລ້ານແຫຼະ 10 ກວ່າລ້ານ. ແມ່ນ ແມ່ນ ປະມານນັ້ນ. ແຕ່ວ່າເຮົາຕອນນີ້ມີຢູ່ນຳເຮີມສອງ ຂອງຂ້ອຍຫົກ ແປດ ແປດ. ໄທສັ່ງວ່ານີ້ກໍ ຢາກໃຫ້ມັນຄົບຫັ້ນແຫຼະ ຄົບ ເນາະ ແບບວ່າສັ່ງຫຼາຍໆລອບມັນກະເນາະ ເພິ່ນກະອັນນັ້ນເດ້ ແບບວ່າ ແມ່ນ ເສຍຖ້ຽວເພິ່ນ ເຮົາກໍຕ້ອງເສຍຄ່າສົ່ງແລ້ວແຫຼະພີ່ນ້ອງ. ແມ່ນ. ຖ້າລັອດບາດດຽວພຸ້ນລະ ລັອດໜ້າເນາະ ຟັງເບິ່ງພີ່ນ້ອງເອີຍ. ແຕ່ວ່າຍັງມີສົມທົບເຂົ້າມາອີກເນາະ ນ້ອງເນາະ ເຮົາກໍຊິຈັດສັນຊື້ສ່ຳເງິນ ຕັ້ງເປັນເງິນມາກ່ອນເດີ. ໂດຍ. ສ່ວນເລື່ອງອື່ນກໍຈັ່ງວ່າກັນເນາະ ແຕ່ຍັງບໍ່ມີເນາະ. ຄວາມຄິດຂອງນ້ອງຕອນນີ້ມີຈັກເປີເຊັນລະວ່າຕົວເອງຊິໄດ້ເຮືອນ ແລ້ວເຮືອນນີ້ ວ່າຊິໄດ້ເຮືອນງາມນີ້ມີຈັກເປີເຊັນ? ບໍ່ ບໍ່ຮູ້ເນາະ. ໂດຍ. ທາງຈຸພໍ່ລາວມື້ວານນີ້ລາວບອກວ່າ ແມ່ລາວວ່າຢາກໄດ້ໃຫ້ລູກ. ໂດຍ. ພໍ່ນີ້ຈັກຊິໝັ້ນຊິຍືນນຳສ່ຳໃດລາວວ່າ. ພໍມີ ພໍມີໃກ້ມາບຸນພີ້ ເພາະວ່າລາວຮູ້ສຶກໃນຮ່າງກາຍລາວນະພີ່ນ້ອງເອີຍ. ເຈັບ 70 ປີບໍ່ພໍ່ປີນີ້? ບໍ່ ອາຍຸເຈົ້າຈັກປີເກາະ? 68 68. ເຫັນແບບນີ້ກໍເຫັນເສົາເຫັນຮ່າງມາແລ້ວກໍດີໃຈເນາະ ໃຫ້ລູກຢູ່. ລູກຊາຍມື້ໜ້ານະ ໃຫ້ລູກຊາຍເຈົ້າຢູ່ນີ້ເດີ ເພາະວ່າປ້າລຸງເພິ່ນຢາກເຫັນເນາະ FC ເພິ່ນຢາກເຫັນໜ້າຕານ້ອງຂອງນ້ອງບົດເນາະ. ຈະເປັນແບບໃດເນາະ ຂ້ອຍກໍຍັງບໍ່ເຄີຍເຫັນຈັກເທື່ອ. ຂ້ອຍເຫັນຢູ່ມື້ວານໜ້ອຍໜຶ່ງ. ບາງເທື່ອແລ້ວ ບາງເທື່ອເພິ່ນມາສົ່ງໄມ້ສົ່ງຕອກແບບນີ້ ຊິໄດ້ພໍຊ່ອຍໆກັນເນາະ. ມັນໄປຮັບຈ້າງ. ອໍ ໄປ ຮັບຈ້າງ. ອໍ ຮັບຈ້າງ ເປັນຫຍັງຊະເນາະ ຖອນມັນ. ຮະ ໄປຮັບຈ້າງຕະຫຼອດບໍ່? ໄປຮັບຈ້າງບ້ານສະກີ. ອໍ ຢູ່ບ້ານສະກີພຸ້ນ. ເກັບກ້ວຍບໍ່? ເກັບກ້ວຍ ເກັບກ້ວຍຍັງໄດ້ເອົາມັນ. ໂອ້ ໄປຖອນ ອໍ ຂຶ້ນມັນຕົ້ນ. ແລ້ວມື້ໃດເພິ່ນວ່າງກໍໄປຢືນກັນເນາະ ເພາະບໍ່ໄດ້ ບາງເທື່ອເນາະ ມື້ໜ້າມື້ໃນເນາະ ທຳການກໍ່ສ້າງເປັນເຮືອນຫຍັງ ບໍ່ໄດ້ຈັບປານຳເພິ່ນເດ້ເນາະ. ແມ່ນ. ກໍໄດ້ເປັນເຮືອນເຮົາເອງ ກໍຢາກເຫັນໜ້າເຫັນຕາແດ່ເນາະ. ມື້ໜ້າກໍຖາມວ່າຢູ່ກັນຫ້າຄົນເນາະ ຄືມາແຕ່ເທື່ອສາມຄົນ. ບໍ່ຄ່ອຍເຫັນເພິ່ນເນາະ ເພິ່ນບໍ່ຄ່ອຍຢູ່. ເພິ່ນຂີ້ອາຍແດ່ເນາະ ຂີ້ອາຍກ້ອງແດ່ ຄືນ້ອງຂອງນ້ອງ ຜູ້ອາຍນະ ອາຍ ອາຍເນາະ. ບອກເພິ່ນບໍ່ຕ້ອງອາຍເດີ ຖ້າອາຍບໍ່ໄດ້ເຮືອນຢູ່ໄດ໋ ບອກເພິ່ນຈັ່ງຊີ້ເດີ. ມີແຕ່ລະວັງເດັກນ້ອຍເດີບາດນີ້ ບໍ່ໃຫ້ເດັກນ້ອຍມາໄຕ່ມາດິ້ນ ດຽວເພິ່ນຊິລົ້ມຊິຫຍັງໃສ່ ເລືອດຢາງຊິຖືກ ແລ້ວມັນຊິບໍ່ງາມ ບໍ່ງາມຫັ້ນແຫຼະ. ແມ່ນແຫຼະ ຢ້ານມັນມີຕຳໜິ ແລະຢ້ານລົ້ມຢ້ານຫຍັງທັບໃສ່ ແລ້ວມັນມີແນວບໍ່ດີ ບໍ່ໃຫ້ເດັກນ້ອຍຂຶ້ນມານັ່ງດິ້ນເດີ. ເອົາອີ່ຫຍັງອັນນ່າ ກໍຊື້ເຊືອກເຫຼັກມັດ. ໂດຍ ຊື້ເຊືອກມັດໄວ້ກໍໄດ້ ມາກິ້ງມາຫຍັງ ໄມ້ມັນກະມີໂອກາດທີ່ຈະຄົດຢູ່ ເຮົາຕ້ອງອັນນັ້ນ ແມ່ນ ເອົາເຕັງໄວ້ ເຕັງຄັນໄວ້ ມັດ ມັດໄວ້ເນາະ ມັດ ຈັ່ງບໍ່ເດ້ງບໍ່ດຸ ຈັ່ງບໍ່ເດ້ງໄປທາງອື່ນເນາະ. ບໍ່ໄດ້ ໂຕນີ້ມັນຊື່ຢູ່ພີ່ນ້ອງເອີຍ. ແມ່ນ ຄືເຮືອນປະຕູ 7 ປີຕອນນັ້ນ ເຮົາສັ່ງໃໝ່ໆມາເດ້ເນາະ. ແມ່ນ ປາຕາກແດດບັດນີ້ງໍ ງໍ ງໍແລ້ວກໍແຕກພ້ອມເດ້. າມັດຫີນມາເຕັງຫຍັງໄວ້. ແມ່ນ ເອົາຫຍັງມາເຕັງຫຍັງໄວ້. ມັນໄມ້ສັກມັນແຕກໄປເລີຍ. ພໍ່ເອີຍ ພໍ່ເພິ່ນຍັງບໍ່ຮູ້ດອກພີ່ນ້ອງເອີຍ ທີ່ພໍ່ໃຈດີທີ່ຊ່ອຍຊື້ໄມ້ຊື້ເສົາເຮັດເຮືອນມາໃຫ້. ບຸນຊິບອກຊື່ເພິ່ນເດີ ຊື່ຜູ້ພໍ່ເພິ່ນທີ່ ເພິ່ນຊິອາຍຸສູງກວ່າເຈົ້າອີກ ປະມານ 70 ກວ່າພຸ້ນແຫຼະ ເປັນອ້າຍຂອງພໍ່ ລຸ້ນອ້າຍເຈົ້າ. ບຸນຊິໃຫ້ເບິ່ງຮູບເພິ່ນເດີ ພໍ່ບຸນທົງ ຊື່ເພິ່ນເດີ. ຮູບໜ້າຕາຂອງເພິ່ນເນາະ ທີ່ເພິ່ນສອນນ້ອງບຸດນີ້ແຫຼະພີ່ນ້ອງເອີຍ. ເປັນນີ້ບໍ່ນະ ນີ້ ເຈົ້າກັບລາວໃຜເຖົ້າ? ຮະ? ຢືນ ລາວເຖົ້າກວ່າເຈົ້າເນາະ. ຜົວລາວວ່າ 70 ປາຍປີພີ່ນ້ອງເນາະ ເພິ່ນຢູ່ສະຫວັນນະເຂດນີ້ແຫຼະ ເພິ່ນຕົນເນາະ ເພິ່ນສົງສານຄອບຄົວເຈົ້າເດີ. ເປັນຈັ່ງໃດ ເຫັນໜ້າຕາເພິ່ນແລ້ວເປັນຈັ່ງໃດ? ໂອ້ຍ ມັນມົວ. ລາວບໍ່ເປັນ ຄວາມຮູ້ສຶກເຈົ້າເປັນຈັ່ງໃດ ເຫັນເພິ່ນ ບໍ່ເຫັນຮູ້ສຶກ ບໍ່ເຫັນຮູ້ສຶກ ໄອ້ ພູມໃຈເລີຍ ເຫັນ. ອໍ ເຫັນຮູບເພິ່ນພູມໃຈເນາະ. ມີຫຍັງຢາກບອກເພິ່ນບໍ່? ມີຫຍັງຢາກບອກເພິ່ນບໍ່? ເພິ່ນນັ່ງເບິ່ງເຈົ້າຢູ່ເດ້ຕອນນີ້. ແມ່ນ ເພິ່ນເບິ່ງຢູ່ ເປັນຄົນໃຈດີ ຝາກບອກເພິ່ນໄດ້ ມີແຕ່ ມີຫຍັງຢາກບອກເພິ່ນບໍ່? ຂອບໃຈ ຂອບໃຈຫຼາຍໆ. ພໍ່ບຸນທົງ ອ້າຍບຸນທົງກໍໄດ້ເຈົ້າເນາະ. ບຸນທົງ ໃຈດີ ທີ່ຊ່ອຍເຫຼືອເນາະ ໃຫ້ເພິ່ນຢູ່ດີມີແຮງເນາະ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໃຫ້ເພິ່ນໄດ້ບຸນກຸສົນຫຼາຍໆເນາະ. ແລ້ວກໍ 68 ແລ້ວພີ່ນ້ອງ ກໍຊິເນາະ ໃຊ້ເວລາຢູ່ນຳຄອບຄົວຫຼາຍໆເນາະ. ລາວຊິໄຫ້ແລ້ວພີ່ນ້ອງເອີຍ ຕູ້ກໍໄດ້ ຕາກໍບໍ່ເຫັນລາວອະ. ນ້ຳຕາຍ້ອຍນະ. ນ້ຳຕາຍ້ອຍ ບໍ່ຢາກໄຫ້ແລ້ວນ້ຳຕາຍ້ອຍເນາະ. ດີໃຈນຳເດີ ດີໃຈນຳເດີ ພີ່ນ້ອງເນາະ. ຂັ້ນຕອນແລກ ນີ້ຂັ້ນຕອນແລກເນາະ. ນ້ອງຫົວກໍນ້ຳຕາຢາກໄຫຼນຳ ນ້ອງຫົວກໍໄດ້. ດີໃຈກັບນ້ອງບຸດເນາະ. ພີ່ນ້ອງເອີຍເນາະ. ເຄີຍຄິດເຄີຍຝັນຢູ່ບໍ່ວ່າຕົວເອງຊິມີຈຸດນີ້ ທີ່ວ່າເຂົາມາຊ່ອຍ ເຄີຍຄິດຢູ່ບໍ່? ບໍ່ໄດ້ຄິດເລີຍ. ສະໝອຍຢູ່ເນາະ. ຄືຊຸມເຫັນລູກໆມາຖ່າຍທຳແບບນີ້ ຄິດຢູ່ບໍ່? ຄິດແຫຼະ ລູກມາແລ້ວຄິດໂລດ ຄິດໄດ້ໂລດ. ອໍ ຄິດວ່າຊິໄດ້ໂລດ. ຢ່າໃຫ້ຄວາມຫວັງຕົວເອງຫຼາຍເດ້ ໄດ້ມານີ້ ຢ່າຮ້າຍຊຸມລູກເດີ. ບໍ່ໄດ້ ຊຸມລູກກະເປັນໃນນາມສະພານບຸນນະ ຊ່ອຍ. ລູກບໍ່ໄດ້ໃຫ້ແລ້ວ ໃຫ້ລູກໃຫຍ່ຈັ່ງໄດ້ເຮືອນ. ນີ້ແຫຼະເນາະ ລູກກໍເລີ່ມໃຫຍ່ແລ້ວ ພໍໄດ້ມີເຮືອນໃຫ້ລູກຢູ່ເນາະ. ອັນນີ້ກໍເຮົາກໍຊິຊ່ອຍເຕັມທີ່ສ່ຳທີ່ຊ່ອຍໄດ້ເດີ. ເອົາ ຫຍັບເຂົ້າມາພີ້ ນ້ອງບຸດ ມາຫຍັບໃກ້ພໍ່ພີ້ມາ ມາໃກ້ພໍ່ພີ້. ເອົາ ໄຫ້ໄດ້ທາງນີ້ ໂອ້ຍ ເອີຍເນາະ ນ້ຳຕາຕົກແລ້ວບາດນີ້ພີ່ນ້ອງເອີຍເນາະ. ທາງນ້ອງບຸດ ໄຫ້ນີ້ເສຍໃຈບໍ່ ຫຼືດີໃຈ? ດີໃຈເນາະ. ເປັນຫຍັງ ເປັນນີ້ໃດ ຄວາມຮູ້ສຶກເປັນນີ້ໃດ? ຄວາມຮູ້ສຶກດີໃຈ. ດີໃຈ. ໂອ້ຍ. ອ້າວ ອັນນີ້ກໍເລີ່ມແລ້ວ ອັນນີ້ກໍໄດ້. ເຄີຍຄິດເຄີຍຝັນວ່າຊິມີຜູ້ໃຫຍ່ເພິ່ນຊິຊ່ອຍເຂົ້າມາເນາະ. ບ່າວບຸນກະຄືທີມງານກໍລົມກັນແຫຼະພີ່ນ້ອງເນາະ ກະເຮົາກໍພະຍາຍາມຖ່າຍນ້ອງບຸດເນາະ ເປັນກະບອກສຽງໃຫ້ທາງຜູ້ໃຫຍ່ເພິ່ນເຫັນເນາະ. ກະພວກເຮົາກໍຢາກ ຄືເປີເຊັນທີ່ນ້ອງບຸດຊິໄດ້ເຮືອນນີ້ ແທບປະມານ 30-40 ເປີເຊັນພີ່ນ້ອງເນາະ. ບໍ່ຄາດຫວັງໃຫ້ນ້ອງເພິ່ນຫຼາຍນະ ເຮົາກໍບໍ່ຄາດຫວັງຫຼາຍ ຢ້ານວ່າບໍ່ໄດ້ໃຫ້ນ້ອງເພິ່ນແຫຼະ ກໍຊິເສຍໃຈຫັ້ນນະພີ່ນ້ອງເນາະ. ແຕ່ນີ້ກໍໄດ້ມາສ່ຳນີ້ກໍຖືວ່າການເກີນຄາດໝາຍຂອງເຮົາລະພີ່ນ້ອງ. ໄດ້ເສົາໄດ້ເຮືອນ ມີງົບ 10 ລ້ານ ວ່າງ່າຍຊະ ໄດ້ໄມ້ຫຼາຍຕອກຫຼາຍເຕີບແຫຼະເນາະ. ກໍຖືວ່າຍັງ ກໍຍັງບໍ່ທ່ອງ ມັນຍັງບໍ່ເຄິ່ງດອກເນາະ ຍັງຫຼາຍ. ແມ່ນ ຍັງຫຼາຍ ຍັງຫຼາຍ ຄ່າຊຸງຄ່າສ້າງ. ເນາະ ອັນນີ້ແຄ່ຈຸດເລີ່ມຕົ້ນເນາະ. ແມ່ນ ເລີ່ມຕົ້ນພີ່ນ້ອງເອີຍເນາະ. ແຕ່ໄດ້ສ່ຳໃດກະສ່ຳນັ້ນເນາະນ້ອງເນາະ. ໂດຍ. ແຕ່ບຸນວາສະໜາເຮົາເນາະ ເພິ່ນຊິຊົດຊິຊ່ອຍສ່ຳໃດກະເອົາ. ໄດ້ໄມ້ໄດ້ເສົາມາໄວ້ກະ ໂອ້ ນີ້ກະບໍ່ແມ່ນຖືກໆເດ້ ຕົ້ນລະ 1,000 ບາດພຸ້ນເດ້ນີ້. ເພິ່ນຊິຫາໄດ້ເນາະ ຕົ້ນໜຶ່ງກໍຄ່ອນຂ້າງຊິແພງ. ເອົາ ມີແຕ່ເນາະ ກະຢາກໃຫ້ທາງພໍ່ນ້ອງບຸດເນາະ ພາກັນ ນ້ອງບຸດ ພາກັນຍົກມືຂຶ້ນເດີ. ຂອບໃຈທາງພໍ່ບຸນຄົງເພິ່ນ ນ້ອງບຸດເດີ. ໂດຍ. ຂອບໃຈເພິ່ນນັ້ນແຫຼະເນາະ. ຂອບໃຈທີ່ພໍ່ບຸນຄົງຊ່ວຍເຫຼືອນ້ອງ ຂໍໃຫ້ຢູ່ດີມີແຮງ ໄປໃສມາໃສຂໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ຂອບໃຈທາງອ້າຍນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສຂໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ໂອ້ ອ້າວ ເນາະ ດີໃຈນຳ ດີໃຈນຳ ດີໃຈນຳເນາະ. ການດູຮູບແບບຮູບຊົງຊິເປັນແບບໃດເນາະ ເນາະ ໄດ້ງົບປະມານພຸ້ນແຫຼະ ເຮົາຈັ່ງຊິລົງມື ໂດຍ ເພາະວ່າງົບບໍ່ພໍນີ້ເຮົາເຮັດບໍ່ໄດ້ເນາະ. ແມ່ນ ເພາະວ່າມັນເຄີຍ ທາງຊ່ອງຂອງບ່າວຈັນເຄີຍມີປະສົບການມາແລ້ວ ພີ່ນ້ອງເອີຍ. ໂດຍ. ເນາະ ກະຊິລໍຖ້າຈົນງົບພຽງພໍພຸ້ນແຫຼະ ຈັ່ງຊິໃຫ້ເພິ່ນລົງມືເຮັດເຮືອນເນາະ. ໂດຍ ເພາະວ່າເຮືອນລາວມັນແຄບ ຕ້ອງໄດ້ມ້າງ. ແມ່ນ. ຖ້າໄດ້ເຮັດນີ້ຕ້ອງໄດ້ມ້າງຫຼັງນີ້ແຫຼະ ຕ້ອງໄປປຸກກະຕູບ ໄປປຸກກະຕູບຢູ່ ນອນກ່ອນ ນອນກ່ອນຫັ້ນແຫຼະ. ບໍ່ຢາກໃຫ້ມັນເປັນຄືເຮືອນແມ່ນ້ອງນ້ຳຫວານ ໂດຍ ເປັນປີເນາະ. ຕ້ອງມີງົບປະມານ ກະວ່າ ພຽງພໍ ແບບພຽງພໍແລ້ວເຮົາຈັ່ງຈັດເລີຍເນາະ. ສາຍເຂົ້າແລ້ວ ທາງບ່າວຈັນຂໍໂຕກ່ອນເດີ ສະບາຍດີເດີ. ເອົາ ພີ່ນ້ອງເອີຍ. ໂອເຄເດີ ເດີ. ໂອ້ຍ ສະບາຍດີເດີ. ໂດຍ ເນາະ. ອາຈານເພິ່ນຖາມເນາະ ໃຫ້ກຳລັງໃຈນ້ອງບຸດເພີ່ມເຕີມ ພີ່ນ້ອງ. ເອົາໆ ດີໃຈນຳເດີເນາະ. ໂທ້ ບາດນີ້ເນາະ ຄັກປານຫຍັງບາດນີ້ ພີ່ນ້ອງເນາະ. ເສົາມີແຕ່ອັນງາມໆເນາະ. ພາກັນຕວດສອບເບິ່ງແລ້ວເມື່ອກີ້ນີ້ ເປັນໃດລະນ້ອງ? ຫົວ ງາມບໍ່? ງາມຄັກບໍ່? ໂອ້ ເນາະ. ດີໃຈນຳ. ໂດຍ ນ້ອງຈັນເດ້ ງາມບໍ່? ງາມ. ດີໃຈນຳນ້ອງເພິ່ນເນາະ. ໂດຍ. ພາກັນນ້ຳຕາຊຶມເລີຍກີ້ນີ້ ພີ່ນ້ອງເອີຍເນາະ. ບໍ່ໄດ້ຊຶມແຫຼະ ໄຫຼແລ້ວແຫຼະກີ້ນີ້ເນາະ. ບໍ່ໄດ້ເສຍໃຈເດ້ພີ່ນ້ອງ ດີໃຈເດີພີ່ນ້ອງເດີເນາະ. ດີໃຈ. ເພາະວ່າເນາະ ຕັ້ງແຕ່ເກີດມາກໍບໍ່ຄິດບໍ່ຝັນເນາະວ່າຊິມີແບບນີ້ເນາະ. ແບບເຄີຍເຫັນແຕ່ໃນໂທລະທັດແມ່ນບໍ່? ແມ່ນ. ທີ່ວ່າເພິ່ນຊ່ວຍເຫຼືອຫັ້ນນະເນາະ. ແມ່ນ. ບັດນີ້ມາຖືກກັບເຮົາແລ້ວ ປາດໂທ້ ແບບວ່າມັນຈັກຊິເວົ້າແບບໃດພີ່ນ້ອງເອີຍເນາະ. ຄືເຮົານີ້ ຖ້າມີຄົນມາຊ່ວຍເຫຼືອແບບນີ້ ເຮົາກໍກັ້ນນ້ຳຕາບໍ່ຢູ່ຄືກັນ. ຂະໜາດເຫັນຊຸມເຈົ້າໄຫ້ກໍຍັງນ້ຳຕາຢາກຊຶມນຳແລ້ວກີ້ນີ້. ເຈົ້າກໍເນາະ ກໍຄືແບບທີ່ນ້ອງບຸດພີ່ນ້ອງເນາະ ກໍຕາມມາຈາກນ້ອງຫົວຄືກັນເດ້ພີ່ນ້ອງເອີຍເນາະ. ເພາະວ່າເພິ່ນ ຊຸມເຈົ້າເປັນໝູ່ກັນເນາະ ເປັນໝູ່ກັນ ແລ້ວກໍຊິເຊື່ອມໂຍງມາຫາກັນເລີຍພີ່ນ້ອງເອີຍເນາະ. ກໍດີໃຈນຳພີ່ນ້ອງເອີຍ ດີໃຈນຳເນາະ. ເອົາ ກໍຖ້າເບິ່ງຕອນຕໍ່ໄປເນາະ ວ່າຊິເປັນຈັ່ງໃດພີ່ນ້ອງ. ເຮືອນທາງນີ້ແຫຼະ ທາງນ້ອງບຸດເພິ່ນພີ່ນ້ອງເອີຍເນາະ. ເອົາ ສູ້ໆຕໍ່ໄປເນາະ. ເອົາ ສະບາຍດີເດີ. ດີໃຈນຳ ດີໃຈນຳ. ໂດຍ ພີ່ນ້ອງເອີຍເນາະ.